ດີໃຈ ແລະກໍພາກພູມໃຈ. ປັດຈຸບັນນີ້ລະມີຄວາມເຂົ້າໃຈຫຼາຍເນາະ. ສຳເລັດໄປດ້ວຍດີເນາະ. ສະບາຍດີ, ກຸ່ມຂອງພວກເຮົາແມ່ນກຸ່ມບ້ານສົມສະໜຸກ ເມືອງມະຫາໄຊ ແຂວງຄຳມ່ວນ ແລະ ເປົ້າໝາຍຂອງການລົງບ້ານໃນຄັ້ງນີ້ກໍເພື່ອເປັນການລະດົມການມີສ່ວນຮ່ວມກັບທາງຂັ້ນບ້ານໃນການສ້າງຕັ້ງວັງສະຫງວນ ອັນເນື່ອງມາຈາກຄວາມຮຽກຮ້ອງຕ້ອງການຂອງບ້ານສົມສະໜຸກ ແລະ ອາສາສະໝັກຂອງໂຄງການໄລຟ໌. ກ່ອນທີ່ເຮົາຈະລົງມາເຮັດວັງສະຫງວນໃນຄັ້ງນີ້, ເຮົາກໍໄດ້ມີການລົງກິດຈະກຳຢູ່ຂັ້ນບ້ານມາແລ້ວເຖິງສອງຄັ້ງ. ໃນການລົງເຮັດກິດຈະກຳຄັ້ງກ່ອນກໍມີການເກັບກຳຂໍ້ມູນ, ເຜີຍແຜ່ກົດໝາຍ, ແລ້ວກໍໄດ້ນຳເອົາຂໍ້ສະເໜີຂອງພໍ່ແມ່ປະຊາຊົນເພື່ອທີ່ຈະມາດຳເນີນກິດຈະກຳໃນຄັ້ງທີສາມ ແລະ ທາງພໍ່ແມ່ປະຊາຊົນເອງກໍໄດ້ສະເໜີໃຫ້ມີການສ້າງຕັ້ງວັງສະຫງວນ. ເຊິ່ງເວົ້າໂດຍລວມແລ້ວ ການສ້າງຕັ້ງວັງສະຫງວນກໍເປັນຜົນອັນສືບເນື່ອງມາຈາກການເຮັດກິດຈະກຳສອງຄັ້ງທີ່ຜ່ານມາ. ເຊິ່ງການເຮັດກິດຈະກຳໃນຄັ້ງທີສາມນີ້ ເປັນການລະດົມການມີສ່ວນຮ່ວມກັບທາງຂັ້ນບ້ານໃນການສ້າງຕັ້ງວັງສະຫງວນ. ແລະ ກ່ອນທີ່ເຮົາຈະໄດ້ເລີ່ມເຮັດນັ້ນ, ເຮົາກໍໄດ້ມີການປະສານງານກັບທາງຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເພື່ອແຈ້ງຈຸດປະສົງ ແລະ ຂໍທິດຊີ້ນຳທີ່ຈະສ້າງວັງສະຫງວນໃນຄັ້ງນີ້ ເພື່ອໃຫ້ທາງພາກສ່ວນທີ່ກ່ຽວຂ້ອງສະໜັບສະໜູນກິດຈະກຳຂອງພວກເຮົາ ແລະ ທຸກພາກສ່ວນເພິ່ນກໍໄດ້ໃຫ້ການຮ່ວມມືເປັນຢ່າງດີ, ໂດຍສະເພາະໃນການສະໜັບສະໜູນເຄື່ອງມືອຸປະກອນ GPS ເປັນຕົ້ນນັ້ນເອງ. ແລະ ພວກເຮົາເອງກໍໄດ້ມີການປະສານງານກັບທາງອົງການຈັດຕັ້ງບ້ານ ເພື່ອທີ່ຈະກຳນົດຂອບເຂດສ້າງວັງສະຫງວນນັ້ນເອງ. ຕໍ່ມາພວກເຮົາໄດ້ມີການລົງພື້ນທີ່ຕົວຈິງ ເພື່ອສຳຫຼວດວັງ ແລະ ກຳນົດຂອບເຂດທີ່ຈະສ້າງວັງສະຫງວນ, ເຊິ່ງໄດ້ນຳພາໂດຍຄະນະບ້ານສົມສະໜຸກ ແລະ ບ້ານດ່າງ. ໃນກິດຈະກຳໃນຄັ້ງນີ້ ມີການສ້າງວັງສະຫງວນຮ່ວມກັນທັງສອງບ້ານ ກໍຄືບ້ານສົມສະໜຸກ ແລະ ບ້ານດ່າງນັ້ນເອງ. ເນື່ອງຈາກວ່າບ້ານດ່າງເຫັນເຖິງຄວາມສຳຄັນ, ຜົນປະໂຫຍດອັນສູງສຸດຂອງຊຸມຊົນ ແລະ ເພື່ອຄວາມໝັ້ນຄົງທາງດ້ານແຫຼ່ງທຳມາຫາກິນຂອງຊຸມຊົນ ໃນການມີສ່ວນຮ່ວມສ້າງວັງສະຫງວນໃນຄັ້ງນີ້. ເຊິ່ງນີ້ກໍເປັນອີກຜົນໄດ້ຮັບຫຼາຍກວ່າເປົ້າໝາຍທີ່ພວກເຮົາໄດ້ວາງໄວ້, ເຮັດໃຫ້ເຮົາໄດ້ມີການກຳນົດເຂດວັງສະຫງວນທີ່ກວ້າງຂຶ້ນ, ກວມລວມເອົາວັງນ້ຳທັງສອງບ້ານນັ້ນເອງ. ໃນເຂດຂອງວັງສະຫງວນຂອງບ້ານສົມສະໜຸກແມ່ນເລີ່ມຈາກຂົວທີ່ຂ້າມເສັ້ນທາງ ທາງໄປຫາບ້ານດ່າງເນາະ ເລາະຂຶ້ນມາຮອດ ເລາະຕາມຊາຍຫ້ວຍຂຶ້ນມາຮອດອັນວັງຢ້ຽມເນາະ ປະມານ 500 ແມັດນະ. ເຊິ່ງວັງຢ້ຽມນີ້ມັນປະກອບມີນ້ຳບໍ່ເນາະ ບໍ່ເຄີຍຂາດ ມີນ້ຳຢູ່ຕະຫຼອດເນາະ. ມາຮອດປັດຈຸບັນນີ້ກໍແມ່ນໄດ້ຈັດຕັ້ງປະຕິບັດໃນການສຳຫຼວດນີ້ ກໍປະສົບຜົນສຳເລັດຢ່າງຈົບງາມຫັ້ນແຫຼະເນາະ. ຫຼັງຈາກມີການລົງພື້ນທີ່ກຳນົດເຂດວັງສະຫງວນ, ເຮົາກໍໄດ້ມີການເຕົ້າໂຮມປະຊາຊົນທັງສອງບ້ານ ກໍຄືບ້ານສົມສະໜຸກ ແລະ ບ້ານດ່າງ ເພື່ອທີ່ຈະສ້າງຂໍ້ຕົກລົງແຕ່ງຕັ້ງຄະນະຮັບຜິດຊອບໃນການປົກປັກຮັກສາວັງສະຫງວນ ແລະ ຕົກລົງຮັບຮອງເອົາກົດລະບຽບຂອງວັງສະຫງວນຮ່ວມກັນ, ເຊິ່ງກົດລະບຽບ ແລະ ການແຕ່ງຕັ້ງຄະນະຮັບຜິດຊອບສະບັບດັ່ງກ່າວ ແມ່ນອີງໃສ່ຄວາມເຫັນດີ ແລະ ສຽງສ່ວນຫຼາຍຂອງປະຊາຊົນພາຍໃນບ້ານໝົດທຸກຄົນ, ໂດຍທຸກຄົນໄດ້ສະແດງຄວາມຄິດເຫັນຕໍ່ການແຕ່ງຕັ້ງຄະນະຮັບຜິດຊອບ ແລະ ກົດລະບຽບດັ່ງກ່າວ. ພາຍຫຼັງໄດ້ມີການຮັບຮອງກົດລະບຽບ ແລະ ຄະນະຮັບຜິດຊອບແລ້ວ, ໄດ້ໃຫ້ນາຍບ້ານທັງສອງບ້ານເຊັນຮັບຮອງເອົາກົດລະບຽບດັ່ງກ່າວ ແລະ ກໍເປັນອັນສຳເລັດຜົນນັ້ນເອງ. ໂອ້ ມື້ນີ້ລະແມ່ນພໍ່ນີ້ຮູ້ສຶກອັນດີໃຈ ແລະ ກໍພາກພູມໃຈຫຼາຍທີ່ສຸດເນາະ ເພື່ອວ່າທັງລູກຫຼານໄດ້ນຳເອົາໂຄງການໄວ້ ແລະ ກໍໄດ້ມາຊີ້ແຈງທິດທາງ ວິທີການນຳໃຊ້ທີ່ດິນ ແລະ ຊັບພະຍາກອນຕ່າງໆນັ້ນ ລະແມ່ນສຸດທີ່ພາກພູມໃຈທີ່ສຸດ. ຖືວ່າກ່ຽວກັບກິດຈະກຳທີ່ ທີ່ທາງໂຄງການໄດ້ຈັດຂຶ້ນໃນມື້ນີ້ເນາະ, ຂ້າພະເຈົ້າກະມີພາກພູມໃຈຫຼາຍທີ່ສຸດ ທີ່ວ່າເອົານຳກິດຈະກຳດັ່ງກ່າວນະມາໃຊ້ເຂົ້າໃນວຽກງານຕົວຈິງເນາະ, ເຮັດໃຫ້ປະຊາຊົນມີຄວາມເຂົ້າໃຈແຈ້ງຕື່ມອີກເນາະ ກ່ຽວກັບບັນດາກິດຈະກຳຕ່າງໆ ຫຼືວ່າບັນດານິຕິກຳຕ່າງໆເນາະ ທີ່ວ່າທາງໂຄງການໄດ້ເພິ່ນໄດ້ມາ. ອັນນີ້ຖືວ່າທາງໂຄງການເຮັດວັງສະຫງວນເນາະ, ທາງນີ້ກໍໄດ້ດີອົກດີໃຈ ເພາະວ່າສົ່ງເສີມຊີວິດການເປັນຢູ່ຂອງປະຊາຊົນເນາະ. ດຽວນີ້ກໍພາກສ່ວນວ່າບວກນ້ຳວັງປາ ແລ້ວມັນກໍຫ່າງໄກແລ້ວ, ຄັນວ່າເຮົາອະນຸລັກເນາະ ຖືວ່າຕໍ່ໜ້າໄປອາດຈະຍືນຍົງ. ໃນການກິດຈະກຳຄັ້ງນີ້ເນາະ ກະເປັນສິ່ງທີ່ດີທີ່ສຸດ ທີ່ວ່າຍ້ອນອີກບັນຫາໜຶ່ງ ແລ້ວກະເຮົາຊິໄດ້ມີສ່ວນຮ່ວມໃຫ້ກັບພໍ່ແມ່ປະຊາຊົນຢູ່ບ້ານສົມສະໜຸກເນາະ ແລ້ວກະອີງຕາມຄວາມຮຽກຮ້ອງຕ້ອງການຂອງພໍ່ແມ່ປະຊາຊົນຢູ່ບ້ານສົມສະໜຸກ. ອາຈານດີໃຈທີ່ສຸດທີ່ໄດ້ວ່າມີໂອກາດໄດ້ມາຄັ້ງທີສາມນີ້ເນາະ. ເຊິ່ງການເຮັດກິດຈະກຳໃນຄັ້ງນີ້ຈະບໍ່ສຳເລັດໄດ້ເລີຍ ຖ້າຫາກຂາດການຮ່ວມມືຈາກພາກສ່ວນທີ່ກ່ຽວຂ້ອງ ເຊັ່ນ ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ຫ້ອງການກະສິກຳ, ທາງຂັ້ນເມືອງ, ອົງການປົກຄອງບ້ານສົມສະໜຸກ ແລະ ບ້ານດ່າງ, ຈາກປະຊາຊົນບ້ານສົມສະໜຸກ ແລະ ບ້ານດ່າງ, ຄູອາຈານຄະນະນິຕິສາດ ແລະ ລັດຖະສາດ, ລວມໄປເຖິງໂຄງການໄລຟ໌ ແລະ ອາສາສະໝັກຂອງທາງໂຄງການໄລຟ໌ພວກເຮົາ ໄດ້ມີການຮ່ວມແຮງຮ່ວມໃຈກັນ ສ້າງວັງສະຫງວນ ອັນເປັນໝາກຫົວໃຈຂອງປະຊາຊົນນັ້ນເອງ. ນ້ອງເອງມີຊື່ວ່າ ນາງ ພອນທິບ ສີສົມບູນ. ນ້ອງເອງມີຊື່ວ່າ ໂຈຕະນາວົງ ທຳມະວົງ. ນ້ອງເອງມີຊື່ວ່າ ເຢງຈີ ລໍຢາງ. ນ້ອງເອງມີຊື່ວ່າ ນາງ ປິຍະວັນ ລຸນຈັນທາ. ນ້ອງເອງມີຊື່ວ່າ ພະສົມປອງ ພົງອຸດົມ. ສ້າງການປ່ຽນແປງ. ສ້າງຄວາມເຂັ້ມແຂງ. ສ້າງຄວາມໝັ້ນຄົງ ເພາະພວກເຮົາຄື ອາສາສະໝັກຂອງໂຄງການໄລຟ໌.